ປູນຫາຍໝົດແລ້ວ. ເຮົາແບກ ຕົວດຽວເຮົາພຸ້ນ ຂຶ້ນຢູ່ເຮືອນພຸ້ນ. ໂອ້ ຂໍອະນຸຍາດເດີ ແບກໄປໃສເກາະ? ນີ້ຢູ່ເຮືອນນີ້ ແບກຂຶ້ນໄປເທິງເຮືອນ. ໂດຍ ນີ້ຍັງແຕ່ອັນດຽວນີ້ ມັນແຕກ ເຮົາປະຢູ່ນີ້ ກັນ ເປັນຫຍັງຄືອັນແບກຂຶ້ນໄປເທິງ? ອ້າວ ກໍນຳຂຶ້ນກວ່ານັ້ນ ອັນນີ້ແລ້ວປະຜູ້ໜຶ່ງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາທາງບ້ານພໍ່ຕູ້ 7 ປີເພິ່ນພີ່ນ້ອງເອີຍເນາະ. ຊ່າງກະຍັງບໍ່ມາພີ່ນ້ອງເອີຍເນາະ ບໍ່ຮູ້ວ່ານ້ຳຖ້ວມບ້ານເພິ່ນບໍ່ ຫຼືວ່າຈັ່ງໃດເນາະ ເພາະວ່າມື້ນີ້ຝົນເຊົາແລ້ວເດ້ພີ່ນ້ອງເອີຍເນາະ. ເຊົາແຕ່ວ່າກະຄຶ້ມພີ່ນ້ອງເອີຍເນາະ ຈັກຊິຕົກອີກຕອນໃດເນາະ. ເອົາ ເຂົ້າໄປຫາພໍ່ຕູ້ເພິ່ນພີ່ນ້ອງ ພໍດີວ່າຊື້ທໍ່ກັບອັນນ່າບານພັບມາໃຫ້ລາວພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ ມາບັດນີ້ແຫ້ງແລ້ວ ເຮືອນພໍ່ຕູ້ນີ້ຖືວ່າປອດໄພທີ່ສຸດແລ້ວພີ່ນ້ອງເອີຍເນາະ. ຝົນຕົກກະບໍ່ປານໃດເຮືອນລາວ ມັນແໜ້ນແລ້ວເດ້ເນາະ. ມາບັດນີ້ຄືບໍ່ເຫັນປູນເນາະ ບາດນີ້ປູນໄປໃສເບິດນະ. ອ້າວ ໂອ້ຍ ສະບາຍດີຕູ້. ໂດຍ ປູນຫາຍໝົດແລ້ວ. ເຮົາແບກຕົວດຽວເຮົາພຸ້ນ ຂຶ້ນຢູ່ເຮືອນພຸ້ນ. ໂອ້ ຂໍອະນຸຍາດເດີ ແບກໄປໃສເກາະ? ນີ້ຢູ່ເຮືອນນີ້ ແບກຂຶ້ນໄປເທິງເຮືອນ. ໂດຍ ນີ້ຍັງແຕ່ອັນດຽວນີ້ ມັນແຕກ ເຮົາປະຢູ່ນີ້ ກັນ ເປັນຫຍັງຄືອັນແບກຂຶ້ນໄປເທິງ? ອ້າວ ກໍນຳຂຶ້ນກວ່ານັ້ນ ອັນນີ້ແລ້ວປະຜູ້ໜຶ່ງນີ້ແລ້ວ. ອໍ ຢ້ານນ້ຳຂຶ້ນມາແຮງບໍ່? ໂດຍ ຂຶ້ນຢູ່ເຮືອນເລີຍໄດ໋ ອັນນີ້ໄດ໋. ເດ້ ມັນລົງແລ້ວເດ້ບາດນີ້. ໂດຍ ພີ່ນ້ອງເອີຍເນາະ ນ້ຳມັນກະບົກລົງຫຼາຍເຕີບແລ້ວນະຕູ້ເນາະ. ໂດຍ ໂດຍ. ມັນກະຖືວ່າມັນກະໄວຢູ່ ເມື່ອວານນີ້ຂຶ້ນແບບເດ້ການມັນເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ເອີ ບ່ອນນັ້ນນະ ຊູມໃຫ້ເບິ່ງພີ່ນ້ອງ. ຢູ່ບ່ອນເຮົາຢູ່ກັບເຈົ້າກັນເດ້. ເດ້ ເດ້ ເຫັນບໍ່? ກະໝ່ອງນ້ຳເມື່ອວານນີ້ເນາະ. ໂດຍ ໝ່ອງນ້ຳຂຶ້ນນີ້ ຂີດ ພີ່ນ້ອງເອີຍເນາະ ມັນກະບົກລົງຫຼາຍເຕີບແລ້ວເນາະ. ໂດຍ. ເຍີ້ມືບໍ່ເຫັນເລີຍເມື່ອວານນີ້. ໂອ້ຍ ເນາະ ຄືວ່າຕາມຫາເດັກນ້ອຍກະຖືກຢູ່ເມື່ອວານນີ້ ເດັກນ້ອຍພາກັນໄປທາງໃດ? ເຂົາໄປຫາຈິຫຼໍ່ບໍ່? ໂດຍ ໂດຍ. ຫາຈິຫຼໍ່ມາ ມັນອາໄສ ກໍຕົກແລ້ວໄລ່ໄປຢູ່ພຸ້ນເລີຍ. ເຂົາຂ້າມໄປທາງໃດ? ຂ້າມໄປທາງຢູ່ພຸ້ນ. ອໍ ອັນນີ້ກໍຂ້າມເຄິ່ງໜຶ່ງ ອັນນີ້ກໍບໍ່ແພ້ດອກ ບໍ່ໄດ້. ເຂົາຂ້າມ ເຂົາໄປຂ້າມຝັ່ງໝ່ອງພໍ່ຕູ້ເລີມຂ້າມນະ. ໂດຍ. ເຂົາລອຍໄປຕາມກະຕຸກ. ໂດຍ. ຈັກຄົນເຂົາໄປວານ? ຮະ ກວ່າ 10 10 ຄົນ. ໂດຍ. ລູກເຈົ້າກໍໄປບໍ່? ໄປໝົດ. ໄປຫາ ຕູ້ ເອົານີ້ໄວ້ກ່ອນ. ອັນນີ້ເປັນທໍ່ ໂດຍ ທໍ່ເອົາໄວ້ໃສ່ ນີ້ເດ້ ນີ້ໆ ເອົາໄວ້ນີ້ໆ ເຫັນບໍ່? ໂດຍ ໂດຍ. ນີ້ເອົາສຽບໃສ່ໝ່ອງນີ້ ນີ້ ນີ້ ເດີ. ໂດຍ ໂດຍ. ທໍ່ອາກາດ ເວົ້າງ່າຍໆຊະ. ໂດຍ. ສຽບໃສ່ໃນນີ້ໃຫ້ມັນອອກ ໃຫ້ມັນອາກາດມັນອອກນີ້. ໂດຍ. ພີ່ນ້ອງເອີຍເນາະ ແລ້ວກໍບານພັບ ບານພັບ ແລ້ວກໍມີກອນ. ໂດຍ. ແລ້ວກໍມີຕົວດຶງນຳ. ໂດຍ. ເດີ. ໂດຍ. ເກັບມ້ຽນເນາະ ເວລາເພິ່ນໃສ່ໃຫ້. ໂດຍ. ອັນນ່າ ພໍ່ຕູ້ເລີ່ມເຈາະແລ້ວເນາະ. ໂດຍ. ນ້ຳບົກແລ້ວບໍ່? ຮະ? ໂດຍ ໂດຍ ນ້ຳແລ້ວນີ້. ບໍ່ ນ້ຳບົກແລ້ວບໍ່? ນີ້ ບົກແລ້ວນີ້. ນ້ຳໃນທໍ່ນີ້ໄດ໋. ຍັງ ຍັງ ຍັງ. ຍັງໃນໃສ? ມາເບິ່ງດູຫາ ບໍ່ມີແຫຼະ. ຍັງ. ໃສຫາ? ຍັງບໍ່ມີໃສ. ບໍ່ແມ່ນວ່ານ້ຳມັນບົກແລ້ວ. ນ້ຳ ແມ່ນ ເມື່ອວານນີ້ນ້ຳບັກຫຼາຍນີ້. ຫຼາຍ ມັນ ມື້ນີ້ ມື້ນີ້ບົກແລ້ວ ມື້ນີ້ໄຄແນ່ເນາະ. ໂດຍ ໂດຍ. ຄິດວ່າມັນຊິບໍ່ບົກພີ່ນ້ອງເອີຍເນາະ. ມັນກໍບົກໄວຢູ່ ເຮືອນພໍ່ຕູ້ນີ້ຖືວ່າໂອເຄແຫຼະເນາະ. ໂດຍ. ມັນຊຶມຊັບນ້ຳໄດ້ດີເລີຍ ດິນອັນນີ້ ໂດຍ ເນາະ. ໂດຍ. ຄິດວ່າມັນຊິເຕັມຢູ່ພີ່ນ້ອງ ເມື່ອວານນີ້ ອັນນັ້ນແຮງເມື່ອວານນີ້. ນີ້ພໍ່ໄຊເຮັດນີ້. ເພິ່ນເຈາະ ເພິ່ນຊິເອົາທໍ່ໃສ່ບັດແລ້ວເນາະ. ໂດຍ ໂດຍ. ໂອ້ ຊ່າງຈະເປັນແນວໃດມື້ນີ້ເນາະ? ຈາກ ນ້ຳຖ້ວມບ້ານບໍ່ ຫຼືແນວໃດ? ຈາກ ມາບໍ່ໄດ້ບໍ່? ຜູ້ໜຶ່ງຢູ່ແຄມທາງນີ້ໄປໄດ້ ວ່າຜູ້ໜຶ່ງນີ້ຢູ່ແຄມເຊນີ້ໄປບໍ່ໄດ້ແລ້ວ ຂ້າງມັນ. ຢ້ານນ້ຳຖ້ວມຫົນທາງນະ ຂ້າມມາບໍ່ໄດ້ພີ່ນ້ອງເອີຍເນາະ ຄິດວ່າ ເພາະວ່າມື້ນີ້ນະ ຝົນມັນບໍ່ຄ່ອຍຕົກປານໃດມື້ນີ້. ໂດຍ. ຕອນເຊົ້ານະຕົກຢູ່ ມາຫຽບໆ ມັນຫາກບໍ່ແຮງທໍ່ສອງມື້ນັ້ນ. ໂດຍ. ສອງມື້ນະຄືແບບແຮງອີ່ຫຼີ. ໂດຍ. ເຮັດໃຫ້ນ້ຳຖ້ວມເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ເຂົາລົງໄປຫຼິ້ນຫຍັງຊະຢູ່ພຸ້ນນະ? ໂດຍ. ເຂົາລົງໄປຫຼິ້ນນ້ຳບໍ່? ໂອ້ຍ ຫຼິ້ນຊັດຊື່. ໂອ້ ລູກນ້ອຍ. ເຂົາໄປໃສ່ມອງຫວາ? ບໍ່. ແໝ ເຂົາໄປໃສ່ມອງ. ເຈົ້າແນມໄປເດ້ ເຂົາໃສ່ມອງເລີຍ. ໂອ້ ເຂົາໄດ້ປາພຸ້ນ. ເຈົ້າຄືບໍ່ຫາເລາະໃສ່ມອງ ນ້ຳມັນນິ່ງເລີຍ. ໂອ້ຍ ເຮົານິ່ງແລ້ວ. ເຈົ້າວ່າໄດ້ປາບໍ່ຈັກ? ເຊິ່ງພຸ້ນເຮົາປະ ມອງເຮົາຢູ່ພຸ້ນນະ. ມອງຈະໄປລຽບຮ້ອຍ ໄປລຽບຮ້ອຍ. ຫາວາດນີ້ກໍບໍ່ເຫັນຊ້ຳ. ບໍ່ ມັນໄປນຳນ້ຳແລ້ວ. ໂດຍ. ມັນບໍ່ເຫຼືອແລ້ວ. ພໍ່ຕູ້ ເຈົ້າຍົກຂຶ້ນຈັກກະສອບປູນ? ຍັງເຫຼືອສອບໜຶ່ງບໍ່? ຍົກຂຶ້ນເບິດເຈັດສອບ. ເຈັດສອບ ຍັງເຫຼືອແຕ່ສອບໜຶ່ງຢູ່ກະດິນນີ້ແຫຼະ ເຮົາປະ. ໂອ້ ມັນແຕກ ຈົງບໍ່ໄດ້. ໃຜຍົກຊ່ອຍເຈົ້າ? ເຮົາເຮັດຜູ້ດຽວເຮົາ. ເກັ່ງເກີນ 50 ໂລພຸ້ນ ເຈົ້າກໍ ໂດຍ ຍົກຂຶ້ນໄດ້. ໂດຍ. ໂອ້ ຍົກຂຶ້ນໄດ້ເສີຍເນາະ. ອັນນີ້ ຍົກຂຶ້ນ ເຈົ້າເຮັດແນວໃດຍົກຂຶ້ນ? ເຈົ້າອອງໃສ່ຫຼັງເຈົ້າບໍ່? ອັນນີ້ເຮົາເຮັດແບບນີ້ເລີຍ. ຍົກ ອັນນີ້ ອັນນີ້ມັນແຕກນີ້ເດ້. ຕົວນີ້ມັນແຕກ. ອໍ ມັນມີແນວເຈາະ ແນວກ່ຽວມັນ. ນີ້ເດ້ ນີ້ ແຕກໜ້ອຍໜຶ່ງ. ນີ້ ເຮົາເຮັດແບບນີ້ບໍ່ໄດ້. ປະຢູ່ນີ້. ປະຢູ່ນີ້ເຄິ່ງໜຶ່ງ. ເນາະ ພີ່ນ້ອງເນາະ ເພິ່ນຍົກຂຶ້ນແບບນີ້ເລີຍເນາະ. ເຮົາຍົກເອົາຂຶ້ນນີ້ເລີຍ. ນີ້ ໄປເບິ່ງຂຶ້ນນີ້. ໂອ້ ເກັ່ງອີ່ຫຼີປະຕູ. ຄັນນ້ຳຂຶ້ນນີ້ ເອົາ ລືມທໍ່ແລ້ວ. ໃຊ່ ຢູ່. ບໍ່ເປັນຫຍັງ ບໍ່ໄດ້ ຈັ່ງເອົາຂຶ້ນມາກໍໄດ້. ໂອ້ ນີ້ເດ້ ແບກຂຶ້ນມາ ມານີ້ເລີຍ. ໂດຍ ເນາະ ເຮົາແບກແຕ່ເຈົ້າເມືອແລ້ວລະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດກະສອບເລີຍ ລາວຍົກຂຶ້ນມາ. ໂດຍ ພີ່ນ້ອງ ໂດຍ ໂດຍ ໂດຍ. ໂອ້ ກະສອບ 50 ໂລເດ້ ກະສອບໜຶ່ງ 50 ກິໂລ. ຍົກ ຄືຍົກໄດ້ເນາະ. ເຈົ້າບໍ່ໜັກບໍ່? ຮະ? ເຈົ້າບໍ່ໜັກບໍ່? ເຮົາບໍ່ໄດ້ນັບ. ເຈົ້າບໍ່ໜັກບໍ່? ອ້າວ ໜັກກໍອົດກ່ອນ. ໜັກກໍອົດກ່ອນ. ໂດຍ ເຮົາໃຊ້ ເຮົາແບກຜູ້ດຽວ ເຮົາໃຊ້ຢູ່ເຮືອນນີ້. ອັນນີ້ແຕ່ແຕກນີ້ ປະໄວ້ຢູ່ຫັ້ນແຫຼະ ຕົວແຕກບໍ່ເປັນຫຍັງເນາະ. ປະແລ້ວກໍເພິ່ນ ເມື່ອວານນີ້ກໍຮ້ານຂາຍອຸປະກອນ ເຂົາເຈົ້າກໍຢ້ານນ້ຳມາ. ໂດຍ. ເຂົາເຈົ້າກໍຂົນອັນນັ້ນໃສ່ລົດມ້ຽນ. ໂດຍ. ປູນນີ້ເປັນເທົ່າໃດຮ້ອຍ. ໂດຍ. ນີ້ ປູນນີ້ເອົາຂຶ້ນລົດໃຫຍ່ມ້ຽນ. ໂດຍ. ຢ້ານຝົນ ຢ້ານນ້ຳຖ້ວມ. ໂດຍ. ພວກນ້ຳນີ້ບໍ່ໄດ້ຢອກເດ້. ພວກວົງກອງວົງກົບ ພວກວົງກົບ ເຂົາເຈົ້າກໍຂົນ ກໍ່ກັນມ້ຽນ. ໂດຍ. ພີ່ນ້ອງເອີຍເນາະ ເພາະວ່ານ້ຳເມື່ອວານນີ້ເປັນຕາຢ້ານເດ້. ໂດຍ. ຄືແບບ ນີ້ເດ້ ນ້ຳ ຂຶ້ນມາ ເດ້ ນີ້ ນີ້ ຮອດເທິງພີ້. ໂດຍ. ອັນເດ້ ພີ່ນ້ອງເນາະ ນ້ຳ ໝ່ອງຕົ້ນກ້ວຍນີ້. ໂດຍ ຕົ້ນກ້ວຍ ນີ້ ຕົ້ນກ້ວຍຕົວນີ້ຂຶ້ນມາຈົນ ຮອດ ຂຶ້ນມາຫຼາຍເຕີບ ມາໄກເຕີບເດ້ ພີ່ນ້ອງເອີຍເນາະ. ບໍ່ໄດ້ຢຸດຝົນຕົກມື້ນີ້ຮອດນີ້ເລີຍ. ແມ່ນ ຄະແນນຝົນບໍ່ຕົກ ເອີຍ ໂດຍ ຄະແນນຝົນບໍ່ຢຸດນີ້ ຄືແບບມື້ນີ້ນະຂຶ້ນມາຮອດພີ້ແທ້. ໂດຍ. ເຮືອນພໍ່ຕູ້ແທ້. ອັນນີ້ ເພາະວ່າມັນເຄີຍ ພໍໃຊ້ ເບິ່ງ ພໍໃຊ້ມັດງົວມັນຢູ່ພຸ້ນ ກໍໄປວ່າ ຢ່າມັດພຸ້ນ ມັດຢູ່ພຸ້ນ ຍັງນ້ຳຂຶ້ນນີ້ຕາຍງົວ. ເຮົາຢູ່ແຕ່ກ່ອນນີ້ ເຮົາຈື່ ກໍເຮົາຕັ້ງເຮືອນແຕ່ກ່ອນບ່ອນນີ້. ບໍ່ ບ່ອນນີ້ບໍ່? ບ່ອນນີ້ ບ່ອນນີ້. ໂດຍ. ເຄີຍຖ້ວມເນາະ? ເຄີຍຖ້ວມກໍ ເຮືອນມັນ ໂອ້ຍ ນີ້ນ້ຳຮອດນີ້ແລ້ວ. ເຮືອນພໍ່ນ້ອງຫຼ້ານ້ອຍຫັ້ນນະ. ໂດຍ. ງົວເພິ່ນ ເຮົາ ຝານີ້ ເຮົາເຮັດແທພື້ນນ້ຳ. ຕັດ ຕັດອີກ ຕັດເຊືອກ ຕັດເຊືອກ. ອໍ ຢາກຕາຍເດ້ນີ້. ຜູກໄວ້ໃນຄອກແມ່ນ. ໂດຍ. ອໍ ມັນຕາຍດິກນ້ຳບໍ່? ໂດຍ. ຮ້ອງອອກ ອອກ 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 ໂລດ ມັນນອນເຊີຍ. ເຈົ້າຂອງນອນເຊີຍ. ເຊີຍ. ເຈົ້າໄປຊ່ອຍ. ເຮົາໄປຊ່ອຍມັນ. ເຮົາຢູ່ຕາກເຮືອນບ່ອນນີ້. ເຈົ້າຖາມມັນ ແຕ່ກີ້ເນາະ. ໂອ້ ແຕ່ກີ້. ເຮົາແຕ່ບໍ່ມີເຂົ້າ. ແຕ່ໃຫ້ກູແຕ່ກະສອບໜຶ່ງ. ເຮົາເອົາແມ່ນເຂົ້າມັນເອົາໄວ້ຢູ່ຂ້າງໆເຮືອນນ້ອຍ. ກໍເຮັດໂຕບຢູ່ນັ້ນ ເຮົາເອົາລົງມາອີກ ນ້ຳກໍເຮົາຫ້ອງ. ເຮົາຊ່ອຍມັນ. ຢູ່ໃກ້ກັນກໍຕ້ອງຊ່ອຍກັນເນາະ. ໂດຍ. ເມຍໄປໃສຕຸ? ໄປຢູ່ບ້ານນີ້. ໄປຫຍັງ? ໄປຫຼິ້ນ. ໄປຫຼິ້ນ. ຈະມ້ຽນຢູ່ບໍ່ເຮືອນເຈົ້າ? ມ້ຽນໃຫ້ມັນສະອາດສະອ້ານຄືເກົ່າ. ໂດຍ ເຮົາ ໃສ່ເບິ່ງກ່ອນ. ມື້ນີ້ສະອາດເນາະ. ໂດຍ ໂອ້ ຄັກ ປະຕູເຮັດຄັກແລ້ວປານ. ເຮົາເອົາມ້ຽນ. ຄືຢູ່ບັດນີ້ຕູ້ເອີຍເນາະ. ນອນກາງຄືນກໍສະບາຍແຫຼະເນາະ. ໂດຍ ອັນນີ້ ເມື່ອຝົນຕົກແຮງໆ ຫັ້ນ ນອນສະບາຍຢູ່ບໍ່? ໂດຍ. ບໍ່ໄດ້ມີຫຍັງສາດເຂົ້າມາບໍ່? ໂດຍ ໂດຍ ໂດຍ. ຝົນກໍບໍ່ໄດ້ເຂົ້າບໍ່? ໂດຍ ເຂົ້າໃຈແລ້ວ. ຕ່າງຈາກເຮືອນນ້ອງທາຍນ້ອງມາຍເນາະ. ໂດຍ ໂດຍ ໂດຍ. ເຮືອນນ້ອງທາຍນ້ອງມາຍ ປາດໂທ້ ພີ່ນ້ອງ ເຈົ້າຂອງເພິ່ນຮອດບໍ່ໄດ້ນອນ ນັ່ງເອົາ ຢືນເອົາ ພີ່ນ້ອງ. ໂດຍ ເນາະ. ມື້ນີ້ຫຼາຍພັນຕົກ ເຮົາຮ້ອງມັນ ຮ້ອງເພິ່ນມາຊົນນຳແດ່. ໂດຍ ເຮົານ້ອງມັນໄປມາຢູ່ນີ້ ຢູ່ເຮືອນເຮົາກໍໄດ້. ຄືນນອນ ເວລາ ໂມງບໍ່ຢາກ ຈັກແລ້ວ ຢາກ ເພິ່ນເກງໃຈເຈົ້າ. ໂດຍ. ແຕ່ກີ້ເຈົ້າເຄີຍໄປຢູ່ເຮືອນເພິ່ນບໍ່? ໂດຍ. ເຄີຍໄປຢູ່ບໍ່? ໂດຍ ເຮົາຢູ່ເຮືອນມັນ ເຮົາຢູ່ຕາລາງນີ້. ຂຶ້ນບໍ່ໄດ້ແລ້ວ ເຮືອນນ້ອຍໆ. ເຮົາ ຈະຢູ່ກອງຕາລາງ. ຢູ່ຕາລາງນີ້ ເຮົາຢູ່ ເຮືອນໄປໃສເລີຍ ນັ່ງຢູ່ຕາລາງນີ້. ເພາະເມຍເຮົາກໍພັນຕົກໄປອີກ. ຝົນຕົກກໍບໍ່ຢູ່ບໍ່? ບໍ່ໄດ້ຢູ່ ບໍ່ໄດ້ຢູ່. ເອົາເຮືອນເຈົ້າຂອງງາມໆ ມານີ້ບໍ່ຢູ່ບໍ່? ນີ້ຢູ່. ຢູ່ລະວ່າແນວນີ້. ນີ້ຢູ່ ໄດ້ເຮືອນໃຫຍ່ຢູ່ ບໍ່ໄດ້ປັບນັ້ນດອກ. ໂອ້ ແໜ້ນອີ່ຫຼີບັດນີ້ເນາະ. ໂດຍ. ເອົາເທພື້ນແຮງແໜ້ນກວ່າເກົ່າບາດ. ໂດຍ. ແທບຊິບໍ່ຕີງເລີຍເຫັນປະຕູ. ໂດຍ. ເນາະ ສຸດຍອດພີ່ນ້ອງເອີຍເນາະ. ເຂົ້າເຈົ້າບໍ່ຕາຍບໍ່ປະຕູ? ບໍ່ ເຮົາໄປແລ້ວ. ໄປມາແລ້ວບໍ່? ໄປເບິ່ງມາແລ້ວ. ໄປເບິ່ງແລ້ວ. ເປັນຈັ່ງໃດ? ເຮົາໄປບ້ານສະກີພຸ້ນ. ເຮົາໄປທາງບ້ານສະກີພຸ້ນ. ເຂົ້າບ້ານໂຕໃດ? ບ້ານວັງເອີຍພຸ້ນ. ເຂົ້າໄປວັງເອີຍພຸ້ນ. ເຮົາໄປທາງວັງເອີຍ ເຮົາໄປຮອດຢູ່ພຸ້ນ. ເຮົາເຮັດເບິ່ງບ້ານວັງເອີຍ ປົບນ້ຳ ຢູ່ບ້ານ ນ້ຳຖ້ວມບໍ່ວັງເອີຍ? ນ້ຳຖ້ວມບ້ານກະໂຕບນີ້ ກະໂຕບໂຕບນີ້ ມັນເຮັດໂຕບຢູ່ໂນ່ນໆ ບ້ານຊວນເຮົາເດ້ ເຮົາອາໄສມັນເຮົາ. ບໍ່ວ່າອັນບ້ານວັງເອີຍນີ້ນ້ຳຖ້ວມຢູ່ບໍ່ຕອນນີ້ ຫຼືວ່າບໍ່ໄດ້ຖ້ວມ? ຖ້ວມ. ຕອນນີ້ນະ? ຕອນນີ້ກໍໄປບໍ່ໄດ້ດອກ. ໄປບໍ່ໄດ້ບໍ່? ຍັງ ຍັງນ້ຳ. ເພິ່ນພາຍເຮືອໄປຫຍັງຊະ? ໂອ້ ພີ່ນ້ອງເນາະ ໂອ້ ໂອ້ ຫາປາບໍ່? ໂອ້ ໂອ້ ພີ່ນ້ອງເນາະ ໂອ້ ສົງໄສພາຍເລາະເບິ່ງປາແຫຼະ. ໂດຍ. ໃສ່ມອງເນາະ. ໃສ່ມອງ ໃສ່ ໃສ່ມອງໄດ້ປາ ໄດ້ປາ ພວກປາຂະແຍງປາຫຍັງ ໂອ້ ປີ້ງກິນຍາມນີ້ແຊບເດ້. ໂດຍ. ເນາະ ຕູ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ມາກະຊ່າງເພິ່ນຍັງບໍ່ມາຊ້ຳ ພີ່ນ້ອງເອີຍເນາະ. ໂດຍ. ມາເຮັດເຮືອນປະຕູຫັ້ນນະ ເທພື້ນເນາະ. ໂດຍ. ເພາະວ່ານ້ຳຂຶ້ນແຮງນະ ເບິ່ງແຕ່ມາທາງເຮືອນປະຕູແຫຼະ ປະຕູເລີ່ມ ກໍເລີຍບໍ່ໄດ້ເຮັດມານີ້ເນາະ. ມື້ອື່ນວ່າທາງຮ້ານອຸປະກອນກໍ່ສ້າງເພິ່ນວ່າເພິ່ນຊິມາສົ່ງອິດບລັອກໃຫ້ພີ່ນ້ອງ. ໂດຍ. ເພາະວ່າຝົນຕົກຫຼາຍມື້ກໍເພິ່ນກໍຢຸດ ຄົນງານເພິ່ນກໍບໍ່ມາ. ໂດຍ. ມື້ນີ້ກໍພັກຜ່ອນອີກ ມື້ນີ້ກໍໄດ້. ໂດຍ. ເພິ່ນອັນນັ້ນ ເພິ່ນເມື່ອຍ ຂົນປູນ ຂົນອັນນັ້ນມ້ຽນເດ້. ໂດຍ. ຢ້ານນ້ຳຖ້ວມເດ້. ໂດຍ. ເພາະວ່າມັນເຄີຍນ້ຳຖ້ວມບ່ອນເພິ່ນ ຢູ່ຫັ້ນນະ ເຄີຍຖ້ວມຮອດພຽງຄໍພຸ້ນ ເພິ່ນວ່າ. ໂດຍ. ເນາະ ເພິ່ນກໍເລີຍຂົນເມື່ອວານ. ເອີ ກໍເມື່ອວານ ໄປເມື່ອຍອີ່ຫຼີເດ້. ໂດຍ. ໄປເຫັນວ່າ ປາດໂທ້ ເຈົ້າຂົນອີ່ຫຼີຫຼໍ. ໂດຍ. ມື້ນີ້ກໍເຈົ້າເມື່ອຍອີກ ເຈົ້າພັກຜ່ອນບັດນີ້. ໂດຍ. ມື້ອື່ນອີກ ຂົນລົງອີກ ບໍ່ຈັກມື້ອື່ນ ຄັນແນວຝົນບໍ່ຕົກ. ໂດຍ. ຂົນລົງຈາກລົດ ແລະ ພວກປູນພວກຫຍັງ. ໂດຍ. ເປັນ 100 200 ພີ່ນ້ອງເອີຍເນາະ. ໂດຍ. ໂອ້ ເປັນຄົນງານນີ້ກໍຄ່ອນຂ້າງຊິເມື່ອຍເດີ ຫຼາຍ ຖ້າເຖົ້າແກ່ລຸກມາກໍເອົາອີກແຫຼະ. ໂດຍ. ນ້ຳຖ້ວມ ງານເຂົ້າອີກ. ໂດຍ. ເສຍຫາຍຫຼາຍລ້ານອີກ. ໂດຍ. ໂອ້ ກໍມາໄດ້ຮັກສາ ມາໄດ້ເບິ່ງນີ້ ຢຸດຕົກແລ້ວຕູ້ເນາະ. ໂດຍ. ຫຼາຍໆມື້ຈັ່ງຕົກໃໝ່ຫັ້ນນະ. ໂດຍ. ອັນນີ້ເຮັດຫຍັງກໍລຳບາກ ໜ້າຝົນນະ. ໂດຍ. ໄປໃສກໍຍາກຊະ ພີ່ນ້ອງເອີຍເນາະ. ໂດຍ. ພໍ່ຕູ້ບໍ່ໄດ້ໄປເບິ່ງທີ່ບໍ່? ບໍ່. ເບິ່ງທີ່ນ້ອງໄມ້ນ້ອງທາຍ ໝ່ອງເຮືອນນ້ອງນ້ຳ ທີມງານກຳລັງຊິຊື້ທີ່ໃໝ່ໃຫ້ເພິ່ນ. ມື້ນີ້? ແມ່ນ. ເຮົາບໍ່ໄດ້ໄປເບິ່ງ. ເອີ ຈະມື້ໄປເບິ່ງບໍ່? ເອົາມື້ກ່ອນໄປເບິ່ງ ເນາະ ໄປເບິ່ງວ່າງາມສ່ຳໃດເນາະ. ໂດຍ. ໄປເບິ່ງກ່ອນ. ຢ່າໄປເດີ ລົດເຈົ້າທາງພຸ້ນ. ຮະ? ຖືກຕະປູ. ແມ່ນບໍ່? ເອີ ຢູ່ທາງຂຶ້ນລົດນີ້ບໍ່ໄດ້ ຄັນເຈົ້າເສຍເງິນ. ອໍ. ບໍ່ໄດ້ໝູ່ອາໄສດອກຕະປູ. ຢູ່ເທິງຫະບໍ່? ຢູ່ເທິງ. ບົນທາງໃສ? ທາງບ່ອນເຮືອນ. ບ່ອນແຄໆນັ້ນ ເຮືອນ. ໝ່ອງທາງຂຶ້ນຄ້ອຍຫະບໍ່? ໂດຍ ຄ່ອຍໆນັ້ນ. ເອີ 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 ກໍເຈົ້າມາລະ ບອກໝູ່ວ່າປະຢູ່ນີ້ແຫຼະ ລົດ ຈອດຢູ່ນີ້ເລີຍເນາະ. ໂດຍ ຈອດຢູ່ນີ້ເລີຍ ໄປ ແຕ່ ບໍ່ຕ້ອງເອົາໄປພຸ້ນ. ໂດຍ. ແຕ່ຜູ້ດຽວຢູ່ນີ້. ເບິ່ງລົດ. ບໍ່ເປັນຫຍັງ ມາຮອດເຮືອນນ້ອງຫຼານ້ອຍກໍຈອດໄວ້ຢູ່ນີ້ ແລ້ວກໍຍ່າງໄປກໍໄດ້. ໂດຍ ນັ້ນແຫຼະ ເຮົາເວົ້າ. ເຮົາເຫັນແລ້ວຕະປູຊ່ຳນີ້ ຕະປູ 50. ໂອ້ ແມ່ນບໍ່? ໂດຍ. ເຈົ້າຄືບໍ່ແກງຖິ້ມແດ່ຊະ? ເຮົາ ໂຕໜຶ່ງອະ ເຮົາແກງ ຈັກແລ້ວຄົນຜູ້ອື່ນອາໄສ ຢາກໄດ້ເງິນ ຄັນເຈົ້າເສຍທາງນີ້ອາໄສເງິນແລ້ວ ແຕ່ 100,000. ອີ່ຫຼີ. ໂອ້ ຈອດຕິດລົດກໍແພງຢູ່ໄດ໋ຕູ້. ໂດຍ ນັ້ນແຫຼະ. ແສນພຸ້ນໃດ໋. ເຮົາເວົ້າໄດ້ສັດຊື່ເດ້ ເຮົາເວົ້າ. ບໍ່ແມ່ນທຳມະດາເດ້ ເວົ້າຄວາມຈິງ. ໂດຍ. ສັດຊື່ ເອີ ສັດຊື່ນີ້ຄືຄວາມຈິງເນາະ. ຄວາມຈິງ. ໂອ້ ພີ່ນ້ອງເອີຍເນາະ ໂອ້ ວິວງາມອີ່ຫຼີພີ່ນ້ອງເນາະ. ເຂົ້າອອກແລ້ວບໍ່ ເຂົ້ານະ? ແລ້ວ. ເຂົ້າເຈົ້າອອກແລ້ວ? ຍັງ. ຍັງບໍ່ອອກເລີຍ. ໂດຍ. ບໍ່ອອກຈັກເມັດ. ໂດຍ ຍັງແຕ່ຊ່ຳນີ້. ອ້າວ ມັນປົ່ງອອກຍາວປານໃດແລ້ວ? ຍາວຊ່ຳນີ້ບໍ່ໄດ້ ຍັງ. ບໍ່ ວ່າມັນຍາວຊ່ຳໄດ້ຄືບແລ້ວບໍ່? ເອີ ໄດ້ແລ້ວ ໄດ້ຊ່ຳນີ້. ເອີ ໂອ້ຍ ຖາມວ່າອອກແລ້ວບໍ່ ເພິ່ນວ່າ ໂອ້ ຍັງ ມັນອອກ ວ່າຊັ້ນ ຍາວເວີຍ. ເອີ ມັນອອກແລ້ວ. ໂດຍ ອອກແລ້ວ. ກະໂພດກະເພດອອກແລ້ວບໍ່? ນີ້ຊ່ຳນີ້. ກະໂພດກໍອອກແລ້ວບໍ່? ອອກ. ເອີ ດີແລ້ວ ດີແລ້ວເນາະ. ສົມມຸດວ່າມີຫ້ອງນ້ຳ ເຈົ້າຊິໄປຕັກນ້ຳໃສມາເຂົ້າຫ້ອງນ້ຳຕູ້? ໂອ້ ຄັນບໍ່ມີນ້ຳນີ້ແລ້ວ ຄັນບໍ່ໄດ້ຍ້າຍນ້ຳ ອາໄສຢູ່ໃສ ແລ້ວກໍພວກນ້ຳທີ່ຫ້ວຍ ເພິ່ນໄປຕັກ ອາໂກ ຕັກນ້ຳຫ້ວຍມາອີກແລ້ວເນາະ. ໂດຍ. ເອີ ເນາະ ຄັນວ່າຊິຕໍ່ທໍ່ມາກໍຫຼາຍທ່ອນເລີຍພີ່ນ້ອງເອີຍເນາະ. ໂດຍ. ເປັນເທົ່າໃດອັນນັ້ນເລີຍເນາະ ເປັນເທົ່າໃດທ່ອນ ປະມານເປັນ 10 ບໍ່ຈັກເນາະ. ເອີ ບໍ່ໄດ້ດອກ ຄັນໝູ່ນີ້ໄດ້ເຮືອນ ປ່ຽນເອົາກະເຈາະອັນນີ້ແລ້ວ. ປ່ຽນເອົາຢູ່ໃສ? ນີ້ ກະເຈາະນ້ຳ ເພາະມາຄືພໍ່ໝາຍນີ້. ໂອ້ ມັນກໍກະເຈາະເຮົາ ຕໍ່ຈາກບ່ອນຫັ້ນບໍ່? ເອີ ຕໍ່ບ່ອນຫັ້ນແລ້ວ ບັດນີ້ເພິ່ນນີ້ໃຫ້. ໂອ້ ນຸ່ງເສື້ອພໍ່ບໍ່ນະ? ໂດຍ. ປ່ຽນກັນນຸ່ງບໍ່? ໂດຍ. ເສື້ອບ່າວຈັນ. ໂດຍ. ມັນຊວນ ນະ ມັນຊວນ ບໍ່ໄດ້ໄປທາງໃດບໍ່? ຮະ? ບໍ່ໄດ້ ຄູ່ມື້ເຈັບໄຂ້. ເຈັບໄຂ້. ໂດຍ. ເພິ່ນໄຂ້ບໍ່? ໂດຍ. ອາເບວນີ້ໄດ໋. ໂດຍ. ເອີ ມື້ໄປ ໄປ ວານນີ້ໄປກັບເຮົາ ພຸ້ນນີ້ເຮັດໄຫ້ ເພິ່ນໜາວບໍ່? ເອີ ໜາວ ໄປ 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 ເມືອ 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 ຊວນພໍ່ມາຕິ. ໂດຍ. ລູກກັບພໍ່ສ່ຳກັນ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເອີ ພີ່ນ້ອງເອີຍເນາະ. ໂດຍ. ເອົາດັງໄຟຢູ່ນີ້ເນາະຕູ້ເນາະ. ໂດຍ ດັງໄຟ ເພາະວ່າຝົນຕົກ ກໍຊິໄປດັງຢູ່ໃສ? ໂດຍ ກໍຕ້ອງດັງຢູ່ນີ້ພີ່ນ້ອງເນາະ. ອັນນີ້ ພໍໃຊ້ເວົ້າກັບເຈົ້ານີ້ ເບິ່ງນີ້ ເຮົາເວົ້າໜ້ອຍດຽວນີ້. ອັນນີ້ນີ້ ອາໄສແປ້ນອັນນີ້ກໍຕໍ່ເຮັດເຮືອນຄົວເລີຍ ແລ້ວບັດນີ້ໄດ້. ໄມ້ນີ້ນະ? ໂດຍ ໄມ້ນີ້ ເດ້ ເຈົ້າກໍຕໍ່ໃສ່ນີ້ ເຮັດເຮືອນຄົວເຈົ້າເດ້. ນີ້ ເຮັດແບບນີ້. ແມ່ນໆໆໆ ໄມ້ອັນນີ້ນະ ມັນເຫຼືອເຈົ້າກໍເອົາເຮັດໂລດຕູ້. ໂດຍ ໄມ້ໂຕນີ້ນະ ດີກວ່າຖິ້ມລ້າໆ. ອັນນີ້ ເຈົ້າກໍຕໍ່ເຮັດເລີຍ ຖ້າວ່າເຈົ້າຊິເຮັດເຮືອນຄົວ ເຈົ້າກໍຕໍ່ລົງມາພີ້ ເຈົ້າກໍເອົາສັງກະສີມຸງ ສັງກະສີເກົ່າທີ່ເຈົ້າຮື້ມາຈາກເຮືອນເຈົ້ານະ. ດີເດ້. ແມ່ນ ເຮົາອາໄສສັງກະສີນີ້ ນີ້. ແມ່ນໆໆ ອັນນີ້ຜັກ ບໍ່ ອັນນີ້ຕ່າງຫາກ. ຕ່າງຫາກ ອັນນີ້ນີ້ ເຮົາຈະເຮັດ ແມ່ນ ນີ້ ເຮັດບ່ອນນີ້ເລີຍ. ເຮັດບ່ອນນີ້ລະ ໃຊ້ ໂດຍ ປັງຢູ່ພຸ້ນເລີຍ. ໂດຍ ໂດຍ ນັ້ນ. ເອົາ ກໍພໍດີແຫຼະ ຫ້ອງໜຶ່ງພໍດີເລີຍນີ້. ໂດຍ ນັ້ນແຫຼະ ໄມ້ນະໄດ້ຢູ່ ໄມ້ນະ. ໂດຍ ບໍ່ຍາກດອກ ລາວຢາກເຮັດເຮືອນຄົວພີ່ນ້ອງ ຢາກ ໂດຍ ຢາກເຮັດບ່ອນດັງໄຟຫັ້ນນະ. ໂດຍ ບ່ອນນີ້ນະ ເຈົ້າມີໄມ້ຢູ່ ບໍ່ຍາກດອກ ເຈົ້າມີເສົາມັນຢູ່. ໂດຍ ເດ້ ເສົາເຈົ້າກໍຂຸດສອງຫຼັກ. ໂດຍ ແລ້ວກໍຝັງ ແລ້ວກໍຕອກເຫຼັກຕະປູ ຕົ້ມໆໆ ຮຽບຮ້ອຍເລີຍ. ໂດຍ ຍາກໄປຊະ. ອັນນີ້ ເອົາແປກ ພັນອັນນີ້ແຫຼະ ອັນນີ້ເຮົາຢາກເຮັດແບບນີ້. ແມ່ນໆໆ ເອົ້າ ພີ່ນ້ອງເອີຍເນາະ. ໂດຍ ພໍ່ຕູ້ ຄັນວ່າມື້ນັ້ນນະ ເຂົາເຈົ້າມາສົ່ງປູນນະ ຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ ລາວຊິແບກຂຶ້ນເທິງເຮືອນເບິດ ກໍມັນນີ້ ເບິດເລີຍ ເກືອບ 20 ກະສອບ. ໂດຍ ສົມມຸດວ່າມານະ. ໂດຍ ໂດຍ 15 16 17 18 ປະມານ 20. ໂດຍ ອັນນີ້ກໍຍັງບໍ່ໄດ້ພໍແລ້ວ ໃຊ້ຢູ່ລຸ່ມນີ້. ບໍ່ວ່າ ກະແນມວ່າເຂົາເຈົ້າມາສົ່ງກ່ອນຫັ້ນນະ ມາສົ່ງກ່ອນ ມື້ທີ່ເຮົາສັ່ງແຫຼະ ເຂົາເຈົ້າມາສົ່ງປຶບ ແລະ ຊ່າງຍັງບໍ່ໄດ້ເຮັດ ຝົນຕົກນະ ເຈົ້າກໍຊິໄດ້ຂົນຂຶ້ນເຮືອນເຈົ້າເບິດ. ໂດຍ ງານເຂົ້າເຈົ້າອີກ ເມື່ອຍເຈົ້າລະເຈົ້າ. ເມື່ອຍເອີຍ. ໃຄແນ່ແຕ່ເພິ່ນບໍ່ມາພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ມາ ເຂົາແບກ ແມ່ນໆ ໃຊ້ຄົນຢູ່ເຮືອນ. ແມ່ນໆ ຄັນວ່າ ເຮືອນບໍ່ສູງນີ້ ແວດນຳພຽງນີ້. ໂດຍ ຄັນວ່າເພິ່ນມາມື້ນັ້ນນະ ພໍ່ຕູ້ນະ ປໍ ເມື່ອຍເລີຍ. ໂດຍ ອາເບວກໍເຮັດຫຍັງບໍ່ໄດ້. ໂດຍ ແບກຊ່ອຍພໍ່ກໍບໍ່ໄດ້ ສູ້ແຮງພໍ່ກໍບໍ່ໄດ້. ໂດຍ ໂດຍ ພໍ່ນີ້ແຮງອີ່ຫຼີ ບໍ່ໄດ້ເຈັບຫຼັງເຈັບແອວບໍ່ຕູ້? ໂດຍ ໂອ້ຍ ບໍ່ເຈັບບໍ່? ເມື່ອຍແລ້ວກໍເຮັດອັນນີ້ກໍນອນ ເມື່ອຍຢູ່ບໍ່? ແຫຼງເລີຍ ນອນແຫຼງເລີຍ. ໂດຍ ເບິດສະພາບ. ໂອເຄ ພີ່ນ້ອງເອີຍເນາະ. ເອົ້າ ສຳລັບຄລິບນີ້ເຮົາກັບພໍ່ຕູ້ 7 ປີ ຂໍໂຕແລ້ວເດີພີ່ນ້ອງ. ຂອບຄຸນ FC ເບິດທຸກຜູ້ທຸກຄົນ ຂອບຄຸນຜູ້ໃຫຍ່ໃຈດີເນາະ ໂດຍ ທີ່ຊົດຊ່ວຍພໍ່ຕູ້ເພິ່ນເຂົ້າມາເນາະ. ມື້ນີ້ກໍອັບເດດໃຫ້ເບິ່ງນຳກັນປະມານນີ້ເນາະ. ໂດຍ ເຮືອນພໍ່ຕູ້ 7 ປີກໍຍັງລໍການເທພື້ນອີກຄືເກົ່າ ພີ່ນ້ອງເອີຍເນາະ. ໂດຍ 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 ເອົາໄວ້ພົບໄວ້ພໍ້ມື້ໜ້າມື້ໃນເດີຕູ້ເດີ. ໂອ້ ຂອບໃຈ ຂອບໃຈ. ຢູ່ດີມີແຮງເດີ ຢູ່ດີມີແຮງ ເອົາຫາເງິນຫາຄຳໄດ້ລວຍຄືເກົ່ານີ້ແຫຼະ ໄດ້ກວ່ານັ້ນອີກ. ໂດຍ ໄປ ສະບາຍດີເດີພີ່ນ້ອງເດີ. ໂດຍ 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 ພໍ້ກັນໃໝ່ເນາະ. ໄປກັບພາບບັນຍາກາດພູເຂົາເຮືອນພໍ່ຕູ້ 7 ປີ ພີ່ນ້ອງ. ໂດຍ.